ຊັອກເກັດແບັດມັນ. ນີ້ເປັນແບັດໃໝ່ ດຽວຊິເອົາແບັດໃໝ່ໃສ່. ຕົວນີ້ເປັນ Huawei P8 Lite. ແກະອອກຍາກ ເພາະວ່າກາວມັນແໜ້ນ ຕ້ອງໄດ້ຄ່ອຍແກະ ສ່ວນຊິອອກໄດ້ກະຍາກເຕີບ. ດຽວຊິເອົາແບັດໃໝ່ໃສ່ເນາະ. ໂຕນີ້ຈະແກະອອກໝົດກໍໄດ້ເນາະ ແຕ່ວ່າແກະອອກມັນຕ້ອງໄດ້ຫັນນັອດຫຼາຍໂຕ ກໍເລີຍຈະບໍ່ແກະອອກ ມີແຕ່ຊິງ່າຍຂຶ້ນໜ້ອຍໜຶ່ງ. ງ່າຍຂຶ້ນ ແລ້ວກໍເອົາຊັອກເກັດແບັດມັນໃສ່ ແລ້ວກໍເນັ້ນຊຸກເຂົ້າໄປເລີຍ. ໄດ້ແລ້ວເນາະ. ມີແຕ່ຈັບນັອດເຂົ້າໄປຄືນ. ແລ້ວແລ້ວ.